ສະບາຍດີບັນດາທ່ານຜູ້ມີກຽດ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ພານຸສັກ ແກ່ນວົງພະຈັນ ຫົວໜ້າຫ້ອງການ ຂໍຖືເປັນກຽດຕາງໜ້າທະນາຄານແຫ່ງ ສປປ ລາວ ລາຍງານສະພາບການເຄື່ອນໄຫວວຽກງານຈຸດສຸມປະຈຳໄຕມາດ 1 ປີ 2025 ຂອງທະນາຄານແຫ່ງ ສປປ ລາວ ໃຫ້ບັນດາທ່ານໄດ້ຮັບຊາບໂດຍສັງເຂບຄືດັ່ງນີ້. ບັນຫາທີໜຶ່ງ, ທະນາຄານແຫ່ງ ສປປ ລາວ ໄດ້ດຳເນີນນະໂຍບາຍເງິນຕາໃນຮູບແບບປະສົມປະສານ. ໃນນີ້ໄດ້ປັບຫຼຸດອັດຕາດອກເບ້ຍພື້ນຖານລົງຈາກ 10.5% ຕໍ່ປີ ມາເປັນ 10% ຕໍ່ປີ, ຮັກສາອັດຕາສ່ວນເງິນເຮຝາກບັງຄັບທີ່ລະດັບ 8% ສຳລັບສະກຸນເງິນກີບ ແລະ 11% ສຳລັບສະກຸນເງິນຕາຕ່າງປະເທດ, ແຕ່ໄດ້ປັບປຸງຫຼັກການຮັກສາເງິນເຮຝາກບັງຄັບສະກຸນເງິນກີບສອງຄັ້ງ, ໂດຍປັບຫຼຸດອັດຕາສ່ວນການຮັກສາເງິນເຮຝາກບັງຄັບເປັນພັນທະບັດຈາກ 50% ມາເປັນ 20% ໃນເດືອນມັງກອນ 2025 ແລະ ມາເປັນ 10% ໃນເດືອນມີນາ 2025. ພ້ອມນີ້ໄດ້ສືບຕໍ່ອອກພັນທະບັດທະນາຄານແຫ່ງ ສປປ ລາວ ໄລຍະສັ້ນ ດ້ວຍຮູບແບບປະມູນດອກເບ້ຍ, ໄດ້ໂຈະຜະລິດຕະພັນເງິນຝາກປະຈຳຂອງທະນາຄານແຫ່ງ ສປປ ລາວ ໄລຍະ 3 ເດືອນ ແລະ 6 ເດືອນ. ທະນາຄານແຫ່ງ ສປປ ລາວ ໄດ້ສືບຕໍ່ປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ ດ້ວຍການກຳນົດອັດຕາອ້າງອີງໃຫ້ມີຄວາມເໝາະສົມ, ໄດ້ປັບຂອບການກຳນົດອັດຕາແລກປ່ຽນຂອງທະນາຄານທຸລະກິດຈາກບວກລົບ 7% ມາເປັນບວກລົບ 6.5% ໃນເດືອນມີນາ 2025. ພ້ອມທັງສືບຕໍ່ຄຸ້ມຄອງ, ຕິດຕາມ ແລະ ພັດທະນາຕະຫຼາດແລກປ່ຽນເງິນຕາຕ່າງປະເທດໃຫ້ກວ້າງຂຶ້ນຕື່ມ. ບັນຫາທີສອງ, ການຄຸ້ມຄອງເງິນຕາຕ່າງປະເທດ. ທະນາຄານແຫ່ງ ສປປ ລາວ ໄດ້ສຸມໃສ່ຄົ້ນຄວ້າປັບປຸງນິຕິກຳທີ່ເປັນການຜັນຂະຫຍາຍກົດໝາຍວ່າດ້ວຍການຄຸ້ມຄອງເງິນຕາຕ່າງປະເທດ ສະບັບປັບປຸງ. ໃນນັ້ນໄດ້ປະກາດໃຊ້ຫ້ານິຕິກຳ ຄື: ນິຕິກຳທີໜຶ່ງ ຂໍ້ຕົກລົງວ່າດ້ວຍການນຳໃຊ້ເງິນຕາຕ່າງປະເທດຢູ່ ສປປ ລາວ. ນິຕິກຳທີສອງ ແມ່ນຂໍ້ຕົກລົງວ່າດ້ວຍການຄຸ້ມຄອງບັນຊີເງິນຝາກເງິນຕາຕ່າງປະເທດ. ນິຕິກຳທີສາມ ແມ່ນແຈ້ງການເບີກຈ່າຍເງິນໂອນລາຍຮັບຂອງບຸກຄົນຈາກຕ່າງປະເທດ. ອັນທີສີ່ ແມ່ນແຈ້ງການການຈັດຕັ້ງປະຕິບັດລາຍຮັບເງິນຕາຕ່າງປະເທດຈາກການສົ່ງອອກສິນຄ້າ ແລະ ການບໍລິການ ແລະ ອັນທີຫ້າ ແມ່ນແຈ້ງການກ່ຽວກັບໜ້າທີ່ຮັບຜິດຊອບວຽກງານຄຸ້ມຄອງເງິນຕາຕ່າງປະເທດຂອງສາຂາທະນາຄານແຫ່ງ ສປປ ລາວ ປະຈຳພາກ. ນອກຈາກນີ້ຍັງໄດ້ອອກໜັງສືຢັ້ງຢືນເປີດບັນຊີນຳເຂົ້າສົ່ງອອກມີຈຳນວນ 10,085 ບັນຊີຢູ່ 29 ທະນາຄານ. ເກັບຊື້ເງິນຕາຕ່າງປະເທດຈາກຜູ້ສົ່ງອອກໄດ້ຈຳນວນ 470 ລ້ານໂດລາທຽບເທົ່າ, ຊຶ່ງກວມເອົາ 39.17% ຂອງແຜນການປີ. ພ້ອມກັນນີ້, ການພັດທະນາລະບົບບໍລິຫານກະແສເງິນຕາຕ່າງປະເທດໄດ້ສຳເລັດການສ້າງໂມດູນການສົ່ງອອກ ແລະ ເປີດນຳໃຊ້ລະບົບດັ່ງກ່າວຢ່າງເປັນທາງການໃນເດືອນມີນາ 2025. ພ້ອມກັນນີ້, ທະນາຄານແຫ່ງ ສປປ ລາວ ໄດ້ຕິດຕາມຢ່າງໃກ້ຊິດກ່ຽວກັບຜົນກະທົບຈາກການປ່ຽນແປງດ້ານນະໂຍບາຍພາສີນຳເຂົ້າຂອງສະຫະລັດອາເມລິກາ ທີ່ຍັງມີຄວາມບໍ່ແນ່ນອນສູງ, ແຕ່ສົ່ງຜົນກະທົບວົງກວ້າງໃນທົ່ວໂລກ, ໂດຍສະເພາະຕໍ່ບັນດາປະເທດຄູ່ຄ້າ, ຄູ່ລົງທຶນຫຼັກຂອງ ສປປ ລາວ ກໍຄື ສປປ ລາວເອງ, ແນໃສ່ເພື່ອສືບຕໍ່ຮັບປະກັນໄດ້ສະຖຽນລະພາບທາງດ້ານເງິນຕາແຫ່ງຊາດ. ໃນນີ້, ທະນາຄານແຫ່ງ ສປປ ລາວ ໄດ້ສືບຕໍ່ປະກອບສ່ວນເຮັດວຽກໃນຄະນະສະເພາະກິດຮ່ວມກັບບັນດາກະຊວງກ່ຽວຂ້ອງ ເພື່ອຮ່ວມກັນຄົ້ນຄວ້າມາດຕະການຮອງຮັບທີ່ແທດເໝາະຈາກການຈັດຕັ້ງປະຕິບັດບາງນະໂຍບາຍ ແລະ ມາດຕະການຄືດັ່ງກ່າວ ໄດ້ເຮັດໃຫ້ມີຜົນໄດ້ຮັບຄືດັ່ງນີ້. ຕໍ່ກັບອັດຕາເງິນເຟີ້ໄດ້ມີການປັບຕົວຫຼຸດລົງ ສະເລ່ຍໄຕມາດ 1 ປີ 2025 ຢູ່ໃນລະດັບ 13.1%, ສະເພາະໃນເດືອນມີນາ 2025 ຢູ່ໃນລະດັບ 11.2%. ໃນນັ້ນ, ໝວດສິນຄ້າທີ່ມີອັດຕາເງິນເຟີ້ສູງກວ່າໝູ່ ແມ່ນໝວດທີ່ພັກອາໄສ, ນ້ຳປະປາ, ໄຟຟ້າ ແລະ ເຊື້ອເພີງຫຸງຕົ້ມ ຢູ່ໃນລະດັບ 28.6%. ຖັດລົງມາແມ່ນໝວດຮັກສາສຸຂະພາບ ແລະ ຢາ ຢູ່ໃນລະດັບ 21.4%, ໝວດເຄື່ອງໃຊ້ໃນຄົວເຮືອນ 19.1%, ໝວດການສຶກສາຢູ່ໃນລະດັບ 18.1%, ໝວດຮ້ານອາຫານ ແລະ ໂຮງແຮມຢູ່ໃນລະດັບ 16.4% ແລະ ໝວດເຫຼົ້າ ແລະ ຢາສູບຢູ່ໃນລະດັບ 15%. ສຳລັບອັດຕາແລກປ່ຽນຂອງທະນາຄານທຸລະກິດໃນໄລຍະ 3 ເດືອນຕົ້ນປີ 2025 ທຽບໃສ່ທ້າຍປີ 2024 ເງິນກີບແຂງຄ່າ 0.12% ທຽບກັບໂດລາ, ອ່ອນຄ່າ 0.45% ທຽບກັບບາດ ແລະ ແຂງຄ່າ 0.17% ທຽບກັບຢວນ. ສ່ວນຕ່າງລະຫວ່າງອັດຕາແລກປ່ຽນຂອງທະນາຄານ ແລະ ຕະຫຼາດມີຄື ກີບທຽບກັບໂດລາຢູ່ໃນລະດັບ 0.07%, ກີບ ທຽບບາດແມ່ນ 0.09% ແລະ ກີບທຽບຢວນແມ່ນ 0.87%. ສະເພາະໃນເດືອນມີນາ ທຽບໃສ່ເດືອນກຸມພາ ປີ 2025 ເງິນກີບແຂງຄ່າ 0.19% ທຽບກັບໂດລາ, ແຂງຄ່າ 0.45% ທຽບກັບບາດ ແລະ ອ່ອນຄ່າ 0.24% ທຽບກັບຢວນ. ສ່ວນຕ່າງອັດຕາແລກປ່ຽນຂອງທະນາຄານ ແລະ ຕະຫຼາດມີຄື ກີບທຽບໂດລາຢູ່ໃນລະດັບ 0.01%, ກີບທຽບບາດແມ່ນ 0.11% ແລະ ກີບທຽບຢວນແມ່ນ 0.5%. ບັນຫາທີສາມ ການປະຕິບັດນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ ແລະ ນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດໃນໄຕມາດ 1 ປີ 2025 ທະນາຄານແຫ່ງ ສປປ ລາວ ໄດ້ອອກຄຳແນະນຳເພີ່ມເຕີມກ່ຽວກັບການຈັດຕັ້ງປະຕິບັດສອງນະໂຍບາຍສິນເຊື່ອດັ່ງກ່າວ. ສຳລັບຜົນໄດ້ຮັບຈາກການຈັດຕັ້ງປະຕິບັດຕົວຈິງມີຄື ນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ ໄດ້ອະນຸມັດສົມທົບດອກເບ້ຍໃຫ້ 47 ຫົວໜ່ວຍທຸລະກິດທີ່ກູ້ຢືມຈາກທະນາຄານທຸລະກິດຈຳນວນ 4,652.2 ຕື້ກີບ. ໃນນີ້ວົງເງິນກູ້ຢືມທີ່ມີເງື່ອນໄຂໄດ້ຮັບສົມທົບດອກເບ້ຍຈາກທະນາຄານແຫ່ງ ສປປ ລາວ ມີ 2,946.53 ຕື້ກີບ, ກວມເອົາ 63.34% ຂອງວົງເງິນກູ້ຢືມທັງໝົດ. ໃນນັ້ນ ຂະແໜງກະສິກຳປ່າໄມ້ມີ 17 ຫົວໜ່ວຍ, ຂະແໜງບໍລິການທ່ອງທ່ຽວ ແລະ ການຄ້າມີ 21 ຫົວໜ່ວຍ, ຂະແໜງອຸດສາຫະກຳປຸງແຕ່ງ ແລະ ຫັດຖະກຳມີເກົ້າຫົວໜ່ວຍ. ສຳລັບນະໂຍບາຍສິນເຊື່ອເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ ໄດ້ອະນຸມັດແຫຼ່ງທຶນໃຫ້ 149 ຫົວໜ່ວຍທຸລະກິດ, ລວມວົງເງິນກູ້ຢືມ 305.16 ຕື້ກີບ, ໄດ້ເບີກຖອນເງິນກູ້ໄປແລ້ວ 207.6 ຕື້ກີບ. ໃນນັ້ນ ຂະແໜງກະສິກຳປ່າໄມ້ມີ 68 ຫົວໜ່ວຍ, ຂະແໜງອຸດສາຫະກຳປຸງແຕ່ງ ແລະ ຫັດຖະກຳມີ 13 ຫົວໜ່ວຍ ແລະ ຂະແໜງບໍລິການທ່ອງທ່ຽວ ແລະ ການຄ້າມີ 68 ຫົວໜ່ວຍ. ບັນຫາທີສີ່ ວຽກງານຄຸ້ມຄອງລະບົບການຊຳລະ. ທະນາຄານແຫ່ງ ສປປ ລາວ ໄດ້ອອກຂໍ້ຕົກລົງວ່າດ້ວຍມາດຕະຖານລາວ QR ເພື່ອການຊຳລະ, ໄດ້ເປີດໂຕການເຊື່ອມຕໍ່ລະບົບການຊຳລະຍ່ອຍຂ້າມແດນໃນຮູບແບບ QR Code ລະຫວ່າງ ສປປ ລາວ ແລະ ສສ ຫວຽດນາມ, ໄດ້ເປີດໂຕໂຄງການເຊື່ອມຕໍ່ລະບົບການຊຳລະຍ່ອຍຂ້າມແດນລະຫວ່າງ ສປປ ລາວ ແລະ ສປ ຈີນ. ບັນດາທ່ານທີ່ນັບຖື, ໃນໄລຍະຕໍ່ໜ້ານີ້ ສະພາບເສດຖະກິດຂອງ ສປປ ລາວ ຍັງຈະສືບຕໍ່ປະເຊີນກັບສິ່ງທ້າທາຍ ແລະ ຍາກທີ່ຈະຄາດຄະເນໄດ້, ໂດຍສະເພາະການປ່ຽນແປງຂອງຄ່າເງິນ, ລາຄາຄຳ ແລະ ລາຄານ້ຳມັນໃນຕະຫຼາດສາກົນ, ຍ້ອນທິດທາງດ້ານເສດຖະກິດຂອງບັນດາປະເທດຍຸດທະສາດ, ໃນຂະນະທີ່ພາຍໃນປະເທດຍັງມີຄວາມບໍ່ສົມດຸນລະຫວ່າງຄວາມຕ້ອງການ ແລະ ການສະໜອງເງິນຕາຕ່າງປະເທດ, ເນື່ອງຈາກພັນທະການຊຳລະກັບຕ່າງປະເທດຈາກການນຳເຂົ້າ ແລະ ໜີ້ສິນຕໍ່ຕ່າງປະເທດຍັງມີສູງ. ບັນດາປັດໄຈເຫຼົ່ານີ້ລ້ວນແຕ່ເປັນແຮງກົດດັນ ແລະ ສົ່ງຜົນກະທົບຕໍ່ການຮັກສາສະຖຽນລະພາບທາງດ້ານເງິນຕາ. ເຖິງຢ່າງໃດກໍຕາມ, ທະນາຄານແຫ່ງ ສປປ ລາວ ຈະສືບຕໍ່ຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນ, ໂດຍສະເພາະຈະສຸມໃສ່ບາງວຽກຈຸດສຸມຕົ້ນຕໍໃນເດືອນເມສາ 2025 ຄືດັ່ງນີ້. ບັນຫາທີໜຶ່ງ ວຽກງານຮັກສາສະຖຽນລະພາບ. ທະນາຄານແຫ່ງ ສປປ ລາວ ຈະສືບຕໍ່ດຳເນີນນະໂຍບາຍເງິນຕາແບບປະສົມປະສານ, ສືບຕໍ່ປັບປຸງເຄື່ອງມືນະໂຍບາຍເງິນຕາໃຫ້ສອດຄ່ອງກັບສະພາບການຢ່າງເໝາະສົມໃນແຕ່ລະໄລຍະ, ສືບຕໍ່ອອກພັນທະບັດທະນາຄານແຫ່ງ ສປປ ລາວ ໄລຍະສັ້ນ ເພື່ອຊຸກຍູ້ຕະຫຼາດເປີດໃຫ້ເຄື່ອນໄຫວແຂງແຮງກວ່າເກົ່າ ແລະ ດັດປັບກົນໄກການຈັດຕັ້ງປະຕິບັດໃນແຕ່ລະໄລຍະ ເພື່ອບໍລິຫານສະພາບຄ່ອງເງິນຕາຂອງບັນດາທະນາຄານທຸລະກິດ, ຄົ້ນຄວ້າ ແລະ ປັບປຸງນະໂຍບາຍຍົກສູງບົດບາດເງິນກີບໃນລະບົບເສດຖະກິດເງິນຕາ, ສືບຕໍ່ປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ ດ້ວຍການກຳນົດອັດຕາອ້າງອີງໃຫ້ມີຄວາມເໝາະສົມ, ພ້ອມທັງສືບຕໍ່ຄຸ້ມຄອງ, ຕິດຕາມ ແລະ ພັດທະນາຕະຫຼາດແລກປ່ຽນເງິນຕາຕ່າງປະເທດໃຫ້ກວ້າງຂຶ້ນຕື່ມ. ກວດກາການດຳເນີນທຸລະກຳຊື້ຂາຍເງິນຕາຕ່າງປະເທດຂອງທະນາຄານທຸລະກິດ ແລະ ປະຕິບັດມາດຕະການຕໍ່ບັນດາພາກສ່ວນທີ່ລະເມີດ, ສືບຕໍ່ຄົ້ນຄວ້າກົນໄກ ແລະ ລະບຽບການດຳເນີນທຸລະກຳສັນຍາຊື້ຂາຍຝາກເງິນຕາຕ່າງປະເທດ. ຄຽງຄູ່ກັນນີ້, ທະນາຄານແຫ່ງ ສປປ ລາວ ຈະສືບຕໍ່ຕິດຕາມຢ່າງໃກ້ຊິດກ່ຽວກັບສະພາບນະໂຍບາຍດ້ານພາສີນຳເຂົ້າຂອງສະຫະລັດອາເມລິກາ ແລະ ບັນດານະໂຍບາຍອື່ນໆ ທີ່ພົ້ນເດັ່ນຂອງສາກົນ ແລະ ພາກພື້ນ ທີ່ຈະສົ່ງຜົນກະທົບຕໍ່ກະແສເງິນເຂົ້າອອກລະຫວ່າງປະເທດຂອງ ສປປ ລາວ ແນໃສ່ເພື່ອຮັບມືກັບຄວາມສ່ຽງຈາກການຜັນຜວນດ້ານອັດຕາແລກປ່ຽນ ແລະ ລະດັບລາຄາທີ່ຈະເກີດຂຶ້ນ. ບັນຫາທີສອງ ໃນວຽກງານຄຸ້ມຄອງເງິນຕາຕ່າງປະເທດ, ທະນາຄານແຫ່ງ ສປປ ລາວ ຈະສືບຕໍ່ຄົ້ນຄວ້າສ້າງ ແລະ ປັບປຸງນິຕິກຳ ແລະ ພັດທະນາລະບົບຄຸ້ມຄອງເງິນຕາຕ່າງປະເທດ ເພື່ອເປັນເຄື່ອງມືຄຸ້ມຄອງ, ຕິດຕາມ ແລະ ກວດກາການເຄື່ອນໄຫວທຸລະກຳເງິນຕາຕ່າງປະເທດຂອງທຸກພາກສ່ວນ, ໂດຍສະເພາະແມ່ນບັນດານິຕິກຳທີ່ໄດ້ປະກາດໃຊ້ໃນໄລຍະຜ່ານມາ ກໍຄືປັດຈຸບັນ ທີ່ຍັງບໍ່ທັນຄ່ອງຕົວດີ ເພື່ອປັບປຸງໃຫ້ມີຄວາມແທດເໝາະກັບສະພາບການຕົວຈິງຫຼາຍຂຶ້ນ. ສືບຕໍ່ເຜີຍແຜ່ກົດໝາຍ ແລະ ບັນດານິຕິກຳທີ່ຕິດພັນກັບວຽກງານຄຸ້ມຄອງເງິນຕາຕ່າງປະເທດ, ຄຽງຄູ່ກັບການໂຄສະນາສົ່ງເສີມການນຳໃຊ້ເງິນກີບ ເພື່ອປຸກລະດົມສັງຄົມໃຫ້ຍົກສູງຄຸນຄ່າເງິນກີບ ແລະ ຫັນການຄຸ້ມຄອງທຸກແຫຼ່ງເງິນຕາຕ່າງປະເທດເຂົ້າສູ່ລະບົບທະນາຄານໃຫ້ຫຼາຍຂຶ້ນ. ປະສົມປະສານກັບການນຳໃຊ້ສະກຸນເງິນທ້ອງຖິ່ນ, ໂດຍສະເພາະການຈັດຕັ້ງປະຕິບັດຂໍ້ຕົກລົງວ່າດ້ວຍການຄຸ້ມຄອງການໃຫ້ບໍລິການເງິນຕາຂ້າມສະກຸນ ເຂົ້າໃນການເຊື່ອມໂຍງຊຳລະສະສາງດ້ານການຄ້າ ແລະ ການລົງທຶນກັບຕ່າງປະເທດ ເພື່ອຫຼີກລ່ຽງການເອື້ອຍອີງສະກຸນເງິນແຂງພຽງສະກຸນດຽວ. ບັນຫາທີສາມ, ສືບຕໍ່ຈັດຕັ້ງປະຕິບັດສອງນະໂຍບາຍສິນເຊື່ອ ເພື່ອຄັດເລືອກຫົວໜ່ວຍທຸລະກິດທີ່ຄົບເງື່ອນໄຂ ເພື່ອໃຫ້ສາມາດບັນລຸຕາມແຜນການສົມທົບດອກເບ້ຍ ແລະ ກະຈາຍແຫຼ່ງທຶນດອກເບ້ຍຕ່ຳໃຫ້ໄດ້ຕາມແຜນການໄລຍະສັ້ນ ແລະ ໄລຍະກາງທີ່ວາງເອົາໄວ້. ປັບປຸງກົນໄກການປະຕິບັດໃຫ້ວ່ອງໄວ ແລະ ສອດຄ່ອງຂຶ້ນກວ່າເກົ່າ, ພ້ອມທັງສ້າງຄວາມຮັບຮູ້ທາງດ້ານເຕັກນິກວິຊາການ ແລະ ຄົ້ນຄວ້າຊ່ວຍເຫຼືອດ້ານກົນໄກຕະຫຼາດ ເພື່ອສ້າງຄວາມເຂັ້ມແຂງໃຫ້ແກ່ຜູ້ປະກອບການ. ບັນຫາທີສີ່ ໃນວຽກງານຄຸ້ມຄອງລະບົບການຊຳລະ, ທະນາຄານແຫ່ງ ສປປ ລາວ ຈະສືບຕໍ່ຮ່ວມມືກັບທະນາຄານກາງຂອງບັນດາປະເທດອ້ອມຂ້າງ ເພື່ອຄົ້ນຄວ້າກົນໄກນຳໃຊ້ສະກຸນເງິນທ້ອງຖິ່ນເຂົ້າໃນການຊຳລະຕ່າງໆ ຕົ້ນ ສສ ຫວຽດນາມ, ສປ ຈີນ, ກຳປູເຈຍ ແລະ ໄທ, ພ້ອມທັງສືບຕໍ່ຄົ້ນຄວ້າການເຊື່ອມຕໍ່ລະບົບການຊຳລະຍ່ອຍໃນຮູບແບບ QR Code ກັບປະເທດໃກ້ຄຽງ, ໂດຍສະເພາະແມ່ນການຄົ້ນຄວ້າຮັບຊຳລະເງິນດິຈິຕອນຢວນ ຮ່ວມກັບທະນາຄານປະຊາຊົນຈີນ. ນອກຈາກນີ້, ທະນາຄານແຫ່ງ ສປປ ລາວ ຈະສືບຕໍ່ຊຸກຍູ້ການເຂົ້າຮ່ວມຂອງບັນດາຜູ້ໃຫ້ບໍລິການຊຳລະທີ່ບໍ່ແມ່ນທະນາຄານທຸລະກິດ ສາມາດເຊື່ອມຊຳລະກັບທະນາຄານທຸລະກິດໄດ້ ໂດຍຜ່ານລະບົບກາງຂອງແລັບເນັດ. ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ທັງໝົດນັ້ນແມ່ນການລາຍງານສະພາບການເຄື່ອນໄຫວວຽກງານຈຸດສຸມຂອງທະນາຄານແຫ່ງ ສປປ ລາວ ໃນໄລຍະໄຕມາດ 1 ຂອງປີ 2025 ພ້ອມທັງບາງທິດທາງແຜນການຈຸດສຸມໃນເດືອນເມສາ 2025 ໂດຍສັງເຂບ. ນອກຈາກນີ້, ຂໍຝາກມາຍັງບັນດາທ່ານທີ່ນຳໃຊ້ສື່ສັງຄົມອອນລາຍທັງຫຼາຍ ຊາບວ່າ ໃນໄລຍະຜ່ານມາກໍຄືປັດຈຸບັນ ຍັງສືບຕໍ່ມີປາກົດການຫຍໍ້ທໍ້ເກີດຂຶ້ນ, ໂດຍສະເພາະການແອບອ້າງເປັນທະນາຄານ ເພື່ອລໍ້ລວງຜ່ານສື່ອິນເຕີເນັດ ໂດຍການຊັກຊວນໃຫ້ຮ່ວມຫຼິ້ນເກມເພື່ອຊິງໂຊກ, ແຈກເງິນ, ປ່ອຍສິນເຊື່ອອອນລາຍ, ແລ້ວໃຫ້ລູກຄ້າທີ່ຕົກເປັນເຫຍື່ອກົດລິ້ງ ແລະ ສະໜອງຂໍ້ມູນສ່ວນຕົວທີ່ເປັນຄວາມລັບ ເຊັ່ນ ຂໍ້ມູນຜູ້ໃຊ້ແອັບທະນາຄານ, ລະຫັດຜ່ານເຂົ້າລະບົບ, ລະຫັດຢືນຢັນທຸລະກຳ OTP ເພື່ອສໍ້ໂກງເອົາເງິນຂອງເຈົ້າຂອງບັນຊີທະນາຄານ ແລະ ອື່ນໆ, ຊຶ່ງເຫັນວ່າປາກົດການຫຍໍ້ທໍ້ທີ່ເກີດຂຶ້ນຄືດັ່ງກ່າວ ໄດ້ສ້າງຄວາມເສຍຫາຍທາງດ້ານຊັບສິນເງິນຄຳຂອງພໍ່ແມ່ປະຊາຊົນເປັນຈຳນວນຫຼວງຫຼາຍພໍສົມຄວນ. ສະນັ້ນ, ຈຶ່ງຮຽກຮ້ອງໃຫ້ທຸກຄົນໃນສັງຄົມຈົ່ງພ້ອມກັນຍົກສູງສະຕິລະວັງຕົວ ເພື່ອບໍ່ໃຫ້ຕົກເປັນເຫຍື່ອຂອງກຸ່ມຄົນບໍ່ດີ ແລະ ໃຫ້ສຶກສາຂໍ້ມູນທີ່ກ່ຽວຂ້ອງຢ່າງລະອຽດເລິກເຊິ່ງທຸກຄັ້ງສາກ່ອນ. ມາຮອດນີ້, ຕາງໜ້າທະນາຄານແຫ່ງ ສປປ ລາວ, ຂ້າພະເຈົ້າຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈເປັນຢ່າງສູງ ມາຍັງບັນດາທ່ານທັງຫຼາຍ ທີ່ໄດ້ສະຫຼະເວລາອັນມີຄ່າຂອງທ່ານ ໃຫ້ຄວາມສົນໃຈ ແລະ ເອົາໃຈໃສ່ ປະກອບສ່ວນສະໜັບສະໜູນຊ່ວຍເຫຼືອດ້ານຕ່າງໆ ຕໍ່ຂະແໜງທະນາຄານຂອງພວກເຮົາ. ຫວັງເປັນຢ່າງຍິ່ງວ່າ ບັນດາທ່ານຈະນຳເອົາຂໍ້ມູນຂ່າວສານທີ່ໄດ້ຮັບຊາບຈາກການລາຍງານໄປແລ້ວນັ້ນ ສືບຕໍ່ເຜີຍແຜ່ສື່ສານໃຫ້ກັບສັງຄົມ ແລະ ພາກສ່ວນທີ່ກ່ຽວຂ້ອງໄດ້ຮັບຊາບໃນແຕ່ລະປະເດັນຕາມຄວາມເໝາະສົມດ້ວຍ. ທ້າຍສຸດນີ້, ເນື່ອງໃນໂອກາດປີໃໝ່ ພ.ສ. 2568 ທີ່ຫາກໍກ້າວເຂົ້າມາບໍ່ພໍເທົ່າໃດວັນນີ້, ຂໍອວຍພອນໄຊອັນປະເສີດແດ່ບັນດາທ່ານທັງຫຼາຍ, ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ, ມີຜົນສຳເລັດຢ່າງຈົບງາມໃນທຸກໜ້າທີ່ວຽກງານທີ່ພວມຈັດຕັ້ງປະຕິບັດ. ຂໍໃຫ້ປີ 2568 ຈົ່ງເປັນປີໂຊກປີໄຊຂອງທຸກທ່ານດ້ວຍ. ຂໍຂອບໃຈ.